ມື້ນີ້ເມຍຂອງຂ້ອຍບອກວ່າຢາກກິນອີ່ຫຍັງກໍໄດ້ທີ່ແບບເຜັດໆ ຮ້ອນໆ ແບບແຊບໆ ເດ້ນະ. ໃນເມື່ອເມຍຂອງຂ້ອຍອອກຄຳສັ່ງແລ້ວ ແມ່ນໃຜໃດທີ່ຈະກ້າປະຕິເສດເມຍ? ຫຼາຍຄົນກໍໜ້າຈະຮູ້ຈັກກັນດີວ່າເຮົາປະຕິເສດເມຍເນີ້ຍ ມີແຕ່ຕາຍລູກດຽວ. ຂ້ອຍກໍປີ້ງໄອເດຍ ແລ້ວກໍຈັບລົດຈັກແລ່ນໄປຕະຫຼາດ ແລ້ວກໍໄດ້ສິ່ງນີ້ມາ. ມາຢາເພິ່ນບອກວ່າ ອີພໍ່ເອີຍ ເປີດຝາໝໍ້ມາຍາມໃດກໍມີແຕ່ຂົ້ວຜັກກະຫຼ່ຳປີທັດ. ມາ ກ່ອນແລກກ່ອນທີ່ເຮົາກໍມາສ້າງເຕົາກັນກ່ອນ ແລ້ວກໍຕາມດ້ວຍເຄື່ອງປຸງ ຫອມທຽມ ຫອມບົ່ວ ຕຳປົນໃສ່ກັນ ແລ້ວກໍຖິ້ມລົງໄປ ເກືອ ແປ້ງນົວ ຕາມດ້ວຍນ້ຳມັນຫອຍ. ອັນນີ້ສູດໃຜສູດມັນເດີ ເມຍຂ້ອຍສັ່ງມາແບບນີ້. ຫຼັງຈາກນັ້ນເຮົາກໍເອົາຊີ້ນທີ່ເຮົາກຽມໄວ້ເນີ້ຍຂຶ້ນເຕົາໂລດແລ້ວ. ອາກາດມື້ນີ້ກໍຮ້ອນເອົາແທ້ເອົາວ່າ ຈັກຊິຮ້ອນອີ່ຫຍັງ ບໍ່ກະດໍກະເດຍ ຮ້ອນອັນນີ້ມັນບໍ່ຖືກວິທີ. ເຮົາຕ້ອງຫາຮົ່ມໃຫ້ກັບຕົວເອງ. ທຸກຄົນ ເຮົາມາເບິ່ງນຳກັນ ຜ່ານໄປ 30 ນາທີແລ້ວຊິເປັນແນວໃດ? ຕ້ອງຄືແບບໃນໜັງ ຕ້ອງຄືຢູ່ໃນວິດີໂອ ແລະ ເປີດອອກມານີ້ຕ້ອງປລິງ ປລິງ ປລິງ ດຳຕັບເປັດ ດຳປື້ໆເລີຍ. ແຕ່ບໍ່ຕ້ອງກັງວົນນະ ໄອ້ທີ່ດຳໆໆເນີ້ຍ ມັນເປັນກະດູກ ວ່າປອບໃຈຕົວເອງ. ຫຼັງຈາກນັ້ນຂ້ອຍກໍຊິເລີ່ມເອົາຊີ້ນນີ້ມາຫັ່ນເລີຍ. ຕ້ອງໄດ້ລະວັງເນາະ ເວລາທີ່ຫັ່ນຊີ້ນ ຖ້າຕົກລົງໄປນີ້ກໍຄືຈະບໍ່ລອດເລີຍ. ຖ້າຕົກລົງໄປນີ້ກໍສ່ຳກັບຕົກຢູ່ໃນແບບມະຫາສະໝຸດທີ່ມີສະຫຼາມຢູ່. ດຽວໆ ໄປທາງໃດ? ຕົກລົງນີ້ກໍຄືເສັດແນ່ນອນເລີຍ ອາຈານກິທີຈະບໍ່ໄດ້ກິນແນ່ນອນ. ມາ ອາຫານພ້ອມເສີບແລ້ວເດີ. ເປັນຕາແຊບຂະໜາດ. ກິນອັນນີ້ກັນເດີ. ໃຈເຢັນໆ ກຳລັງມານີ້ນະ. ເຫັນບໍ່ ແຊບບໍ່ລະ? ແຊບບໍ່? ເຖິງວ່າໜ້າຕາຂ້ອຍນີ້ຊິບໍ່ດີ ແຕ່ເຈົ້າຮູ້ບໍ່ວ່າເທ່ ໜ້າຕາຂ້ອຍເທ່ ເທ່. ໂອ້ໂຫ ແມ່ນອັນໃດວະ ຕົກລົງມາຈາກຟ້າວະນີ້ ປລ້ຽງເລີຍ.